ວ່າຕ້ອງສະແດງຄວາມຍິນດີກັບບັນດິດໃໝ່ປ້າຍແດງກັນກ່ອນເນາະ. ມາເລີ່ມກັນເລີຍ ຕ້ອງສະແດງຄວາມຍິນດີກັບບັນດິດໃໝ່ປ້າຍແດງສົດໆຮ້ອນໆ ກັບນາງເອກສາວຄົນນີ້ເລີຍ ສາວສຸຍ ແສງດາວີ ທີ່ຫຼາຍໆຄົນຮູ້ຈັກເປັນຢ່າງດີ ຈາກຮູບເງົາຂ້ອຍຮັກເຈົ້າ ແລະ ເປັນນາງເອກອີກຫຼາກຫຼາຍບົດເພງຂອງລາວຂອງພວກເຮົາໄດ໋ ເປັນຕົ້ນແມ່ນເພງອ້າຍຕູເນາະ ອ້າຍຕູຮີໂຣນີ້. ຫຼັງຈາກທີ່ເດີນທາງໄປສຶກສາຢູ່ປະເທດຈີນເປັນເວລາ 4 ປີ ຕອນນີ້ກໍສຳເລັດການສຶກສາເປັນທີ່ຮຽບຮ້ອຍແລ້ວ ທີ່ມະຫາວິທະຍາໄລຊົນເຜົ່າຢູນານ. ນາງກໍຈົບໃນສາຂາການຄ້າປະລິນຍາໂທ. ເອີ້ນໄດ້ວ່າທັງງາມທັງເກັ່ງອີ່ຫຼີສຳລັບສາວຄົນນີ້. ທີ່ສຳຄັນເລີຍ ໂອ້ ພໍ່ແມ່ພີ່ນ້ອງໄປໃຫ້ກຳລັງໃຈແບບໜຽວແໜ້ນເລີຍ. ຈັ່ງໃດກໍຕ້ອງຂໍສະແດງຄວາມຍິນດີນຳກັບບັນດິດໃໝ່ປ້າຍແດງຄົນນີ້. ຮູ້ບໍ່ແມ່ນໃຜ? ຈື່ບໍ່ແມ່ນໃຜ? ຈື່ ສາວສຸຍ ເຖິງວ່າຈະຜ່ານໄປດົນນະ ກໍຍັງຕິດຕາມຢູ່ ເພາະວ່າກ່ອນໜ້ານີ້ນີ້ຄືເຫັນອ້າຍຕູໄປຈີນເນາະ ເພິ່ນໄປຮ່ວມງານຈີນ ກໍຍັງເຫັນຖ່າຍຮູບຄູ່ກັນມາຢູ່ ເພາະທັງຄູ່ກ່ອນໜ້ານີ້ກໍເຄີຍເປັນຄູ່ຈິ້ນກັນໄດ໋. ແມ່ນ ເພາະວ່າຈະເຫັນທັງຄູ່ນີ້ໄປໃສມາໃສນຳກັນ ຄັນເຫັນອ້າຍຕູແລ້ວຈະເຫັນສຸຍ ຄັນເຫັນສຸຍແລ້ວຈະເຫັນອ້າຍຕູ ຈົນຫຼາຍໆຄົນບອກວ່າ ອຸ້ຍ ກິກກັນບໍ່ ລົມອີ່ຫຍັງກັນບໍ່ ເຂົາເຈົ້າກໍເຄີຍມາອອກມາບອກກັບເຮົາແລ້ວວ່າ ເປັນພຽງອ້າຍຮັກນ້ອງຮັກກັນຊື່ໆ. ທີ່ສຳຄັນຄືຫຼາຍໆຄົນນີ້ອາດຈະລືມໄປ ສາວສຸຍເຄີຍເປັນນັກຮ້ອງໃດ໋. ເປັນ ເປັນຫຼາຍໆຢ່າງໃນວົງການບັນເທີງເລີຍ ຫວັງວ່າຈະກັບມາຜະລິດຜົນງານໃນວົງການບັນເທີງອີກເທື່ອ. ແຕ່ນອກຈາກບັນດາຍາດຕິພີ່ນ້ອງທີ່ໄປຮ່ວມສະແດງຄວາມຍິນດີແລ້ວ ມີໃຜອື່ນອີກບໍ່? ເຈົ້າ ຍັງບໍ່ມີເທື່ອ ເອີ້ນໄດ້ວ່າ ຫຼືວ່າແບບຄົນປິດສະໜາ ຄົນປິດສະໜາ ດອກໄມ້ພິເສດ ແມ່ນ ຄົນປິດສະໜາໜ້າຈະມີ ເພາະວ່າກໍເຫັນນາງອັບຮູບລົງຕະຫຼອດຢູ່ ເປັນຮູບຄູ່ຢູ່ໃນຂອງວີແຊັດ ດູດີຫັ້ນກໍເປັນໝູ່ນຳເພິ່ນ ແລ້ວກໍໄດ້ເຫັນ ຄືບໍ່ເອົາພາບມາໃຫ້ເບິ່ງແດ່? ກໍຢ່າຟ້າວ ອັນນີ້ເອົາເກັບໄວ້ອີກບາດໜຶ່ງເນາະ. ອໍ ແປວ່າເພິ່ນເປີດຕົວມີແຟນແລ້ວ. ຍັງບໍ່ເປີດຕົວຢ່າງເປັນທາງການ. ແຕ່ໄປສືບມາແລ້ວວ່າໜຸ່ມຄົນນັ້ນແມ່ນໃຜ? ກໍຕ້ອງຕິດຕາມກັນ ນາງມາຮອດລາວມື້ໃດ ດຽວພວກເຮົາເອີ້ນໄດ້ວ່າຊິໄປຖາມວ່າເປີດຕົງເປີດໂຕມື້ໃດ ດຽວນຳມາຝາກກັນສຳລັບສາວສຸຍຄົນນີ້. ກ່ອນອື່ນກໍຕ້ອງຂໍສະແດງຄວາມຍິນດີເນາະ ນຳກັນອີກເທື່ອໜຶ່ງກໍແລ້ວກັນ ສຳລັບສາວສຸຍຄົນນີ້ ມາໄວໆແດ່ ມາຜະລິດ ເອີ້ນວ່າຜະລິດ MV ບໍ ຫຼືວ່າມາຖ່າຍຮູບເງົາອີ່ຫຍັງໃຫ້ເຮົາໄດ້ເຫັນກັນຕື່ມ. ເຈົ້າເນາະ ເວົ້າເຖິງການສຶກສານີ້ ຢາກໄປຮຽນຕໍ່ອີກແລ້ວນີ້. ເອົາອີກລະ. ປະລິນຍາໂທບາດນີ້. ໃນວຽງຈັນນີ້ຈັກໂຮງຮຽນແລ້ວ? ຫຼາຍ ຫຼາຍແລ້ວບໍ?